ເຫຼືອເງິນມາ 3000 ບາດ ເງິນບາດເບິດເທົ່ານັ້ນ ເງິນກີບນີ້ກໍເຊັດ. ໄປປ່ຽນວັນນີ້ໃຫ້ແມ່ເຖົ້າ ໃຫ້ຊຸມນັ້ນກໍຫຼອນປານຫຍັງບາດນີ້. ເບິດແລ້ວແມ່ນບໍ່? ເບິດໂຕແລ້ວແມ່ນບໍ່ບາດນີ້? ເບິດໂຕແລ້ວບາດນີ້. ຫາໃໝ່ເນາະ ໂທໃສ່ອັນຫຼານອັນຜູ້ຢູ່ເມືອງໄທຫັ້ນ ແລ້ວມື້ໃດມຶງຊິຝາກມາໃຫ້ກູນະ ຝາກມາເດ້ ບໍ່ໄດ້ເວົ້າແຕ່ວ່າເງິນນັ້ນຊິຊື້ກາເຟກິນຍັງບໍ່ມີວ່າ ມັນວ່າມື້ອື່ນ. ໝໍນັ້ນ ເພາະວ່າຂ້ອຍນະສູດເມຍມັນ ສູດຜູ້ສາວນະມາໃຫ້ມັນໄດ້ແລ້ວ. ໂອ້ ຜູ້ສາວນະ ຜູ້ຊາຍນະຄົນບ້ານປາງເຄງນີ້. ໂອ້ ຜູ້ຍິງນະຄົນບ້ານນັ້ນບໍ່ແກ້ວ. ໂດຍ. ແລ້ວຂ້ອຍສົ່ງເຄື່ອງໄປໃຫ້ມັນ ແລ້ວມັນໃຊ້ ແລ້ວຜູ້ສາວລະມາຫາບາດນີ້. ຂ້ອຍວ່າຂໍແຕ່ໃຫ້ໄດ້ດົມມັນເດີວ່າ ດົມໃສກໍໄດ້ ມັນລຽບຮ້ອຍໂລດວ່າ. ບາດນີ້ມາແລ້ວ ຜູ້ສາວລະເຂົ້າຫ້ອງນ້ຳ ບາດນີ້ມັນກໍຫອບເຂົ້າໄປນຳດົມແກ້ມມັນວ່າ. ບໍ່ເມືອເລີຍ. ບໍ່ ວ່າແຕ່ໄດ້ດົມນະ. ໂອ້ ແກ້ມກັບມື ແຕ່ກີ້ຜູ້ສາວບໍ່ມັກເພິ່ນບໍ່ແຕ່ກີ້ນະ? ຮະ? ແຕ່ກີ້ຜູ້ສາວບໍ່ມັກເພິ່ນ? ບໍ່ມັກ. ໂອ້ ແຕ່ວ່າຜູ້ຫຼານນະມັກຜູ້ສາວຫັ້ນ. ເອີ ໝໍນີ້. ເຮົາບໍ່ຢາກເມືອເອົາກໍປະໃຫ້ລາວເລີຍ ລາວກໍລ້ຽງເອົາແຫຼະ. ຂອງລາວກໍບໍ່ມີໃຜຢູ່ກັບເດັກນ້ອຍສອງໂຕນີ້. ໂອ້ ໃນເຮືອນກໍ ພໍ່ເຖົ້າເດ້ຊະ? ພໍ່ເຖົ້າຕາຍ. ໂອ້ ຖືວ່າລາວນີ້ກໍ ຄືກັນ ເປັນແມ່ໝ້າຍ. ເປັນແມ່ໝ້າຍແມ່ເຖົ້າ. ເອີ ເນາະ ເປັນແມ່ໝ້າຍ. ຫາກຍັງໜຸ່ມຢູ່ເດ້ ອາຍຸລາວ 50 ປາຍຊື່ເດ້. ໂອ້ ແມ່ເຖົ້າຍັງເປັນລຸ້ນນ້ອງອີກເນາະ. ເອີ ຄັນເວົ້າໃສ່ອັນກັບເມຍຂ້ອຍ ອັນຜູ້ຂ້ອຍປະເມືອງມຸນ ເອົາ ແມ່ເຖົ້ານີ້ຮູ້ວ່າໜຸ່ມກວ່າ. ໂອ້ ຍັງມີສີມີວັນກວ່າໃດ ກວ່າອັນຜູ້ນັ້ນນະ. ງົວໂຕນີ້ນະລູກແຂ້ງຫັກນີ້. ງົວເຈົ້າເອງບໍ່ນີ້? ຜູ້ເຈົ້າມາໃນນີ້ລະ ຄືວ່າເຈົ້ານີ້ມາແຕ່ເຊົ້າ ເຫັນບໍ່ ງົວຂ້ອຍ ງົວແຂ້ງຫັກໂຍ ບໍ່ເຫັນໄດຫວາ ງົວໂຕໃດ ງົວລູກອີບຸມ ລູກມັນນີ້. ຍາມໄປລົມສາວລົມຫຍັງນີ້ ປະຕູໃຜຈະເບິ່ງງົວເບິ່ງຄວາຍ? ຫື? ຄືໄປຫາລົມສາວບ້ານກອງບ້ານໄກໄປຊີ້ ໃຜຈະເບິ່ງງົວເບິ່ງຄວາຍໃຫ້ທີ່ຜ່ານມາ? ຂ້ອຍບໍ່ໄດ້ໄປໃດ ໄປລົມ ຂ້ອຍບໍ່ໄດ້ໄປໃດ. ມີແຕ່ໂທລົມ. ເອີ ມີແຕ່ໂທລົມ ຜູ້ຢູ່ໄກໆ ຢູ່ເມືອງໝອກເມືອງມຸນ ຢູ່ພຸ້ນກໍມີແຕ່ໂທລະສັບໃດ. ໂອ້ ຄືກັນກັບອັນຕູ້ໂຮມນີ້ກໍ ຂ້ອຍລົມໂທລະສັບນີ້ ຂ້ອຍໄປນອນຢູ່ໃນເຮືອນລາວນະສອງຄືນ. ຂ້ອຍໄປທຳອິດນັ້ນ ຂ້ອຍວ່າຕື່ນມື້ອື່ນລະ ມື້ເຊົ້າລະຂ້ອຍຊິເມືອໂລດໄດ໋ ພາເຈົ້າເມືອໂລດ ບໍ່ໄດ້ ລາວວ່າ ຫາອ້າຍຫານ້ອງຂ້ອຍມາເວົ້າກັນຈັກກ່ອນ. ແລ້ວກໍເອົານາຍນ້ອງລາວມາເວົ້າຄືມື້ນີ້ລະ ມື້ອື່ນມື້ໃໝ່ມາຂ້ອຍກໍມາ. ໂດຍ. ນັ້ນ ເອົາລົງແລ້ວມາໃໝ່ເນາະ. ບໍ່ແມ່ນວ່າຂ້ອຍຊິໄປມື້ນັ້ນກ່ອນເດີ ມື້ນີ້ຄືກັນກັບອັນຂ້ອຍມາລົມມັນ ກໍມີຄືກັນນັ້ນ ສາວອັນ ຊັ້ນນີ້ກໍມານີ້ ຂ້ອຍກໍຖາມກັນວ່າ ເຈົ້າຕົກລົງກັບຂ້ອຍນີ້ ຂ້ອຍຊິໄປຮ້ອງໄປຂໍລາວວ່າພັງເບິ່ງກ່ອນ ຂ້ອຍກໍຢ່າໂລດ. ຄັນພັງເບິ່ງແລ້ວຂ້ອຍຢ່າໂລດ. ຄັນວ່າພັງນີ້ແມ່ນ ມັນຢ່າໂລດ ໝູ່ບໍ່ຢາກໄດ້ເຮົາແລ້ວ ໝູ່ຈະວ່າໃຫ້ພັງ. ຄັນໝູ່ຢາກໄດ້ເຮົາ ໝູ່ກໍຕ້ອງວ່າ ເອີ ໄປຂໍກໍໄປຂໍແຫຼະ. ເວົ້າໜ້ອຍກັບຫຼາຍກໍເວົ້າຊະກ່ອນແມ່ນບໍ່ ຄັນໝູ່ມັກ. ແລ້ວລາງເທື່ອເຮົາມັກແມ່ນບໍ່ ໝູ່ເວົ້າຫຼາຍເຮົາກໍເອົາ ແລ້ວໝູ່ເອົາບໍ່ ເຮົາບໍ່ໄດ້ນະ ໝູ່ເລີຍເວົ້າໄປແນວນັ້ນ. ໂອ້ ເຮົາກໍເຂົ້າໃຈແລ້ວ ຄົນໃຫຍ່ແຫຼະ ຍາກເວົ້າຫຼາຍພຽງ ມັກແລ້ວມັກຄວາມເວົ້າຫັ້ນນະ. ຄືກັນກັບໄປຢ່າງນີ້ ຄົນກໍເປີດຄລິບເບິ່ງ ບ້ານລາດຕູ້ກ້ອນ ໄປບຸນບ້ານນັ້ນໂຄກ ໂອ້ຍ ຂ້ອຍຢູ່ພີ້ຂ້ອຍກໍເບິ່ງແລ້ວ ຄວາມເວົ້ານະ. ເຊົາໆໆ ຈົນຂ້ອຍບໍ່ໃຫ້ມາ ຢ່າ ຢ່າວ່າ ຂ້ອຍຮ້າງນຳຊາວຊັ້ນນີ້ສອງຄົນຜູ້ໃດ. ຂ້ອຍວ່າຊິໄປຂໍເຂົານີ້ ເຂົາວ່າບໍ່ ບໍ່ຕ້ອງມາ ຄັນຂ້ອຍເມືອນີ້ມັນກໍຊິເກະກະກັບຊາວຊັ້ນ ເຂົາວ່າ. ຂ້ອຍເບິ່ງຄລິບເຈົ້າແລ້ວ. ໂອ້ ຂ້ອຍເບິ່ງເຈົ້າພໍແຮງແລ້ວກັບຊາວຊັ້ນນີ້ ມັນຖືກຕ້ອງກັນແລ້ວ ແຕ່ວ່າລໍຖ້າແຕ່ມື້ແຕ່ຍາມຊື່ໆ ເຂົາວ່າ. ຂ້ອຍເລີຍບໍ່ໃຫ້ລາວມາບັດນີ້. ຄັນມາມັນກໍຊິເກະກະ ມັນຂ້ອຍຈະໄປເອົາ ຜູ້ນີ້ກໍລົງ ຜູ້ນີ້ນະ ພີ່ເລີກໍຕິດຕໍ່ໃຫ້ເຈົ້າ ພໍ່ໃຫຍ່. ຮະ? ມີຄົນຕິດຕໍ່ໃຫ້ເຈົ້າຕ່າງຫາກອີກບໍ່? ອັນນີ້ໃດ ແມ່ນ ເອົາ ກັບຜູ້ໄປເຮືອນມັນກັບເບົາແຫຼນີ້ ຈຸກ່ອນນີ້ນະ ໄປນອນເຮືອນມັນນະ ຜູ້ນັ້ນແຫຼະເວົ້າ. ເອີ ຊາວຊັ້ນຮູ້ແລ້ວບໍ່ວ່າຕູ້ເອົາເມຍນີ້? ຊາວຊັ້ນເພິ່ນຮູ້ແລ້ວບໍ່ຕູ້ເອົາເມຍນີ້? ອັນໃດ? ຊາວຊັ້ນຫັ້ນນະ ເພິ່ນຮູ້ແລ້ວບໍ່ວ່າຕູ້ເອົາເມຍນີ້? ຈັກແຫຼະ ເພິ່ນຮູ້ແລ້ວ ເພິ່ນເບິ່ງຄລິບເນາະ. ຈະຕູ້ບໍ່ໄດ້ບອກເພິ່ນບໍ່ຊະ? ບໍ່ ບໍ່ໄດ້ບອກ. ຢ່າບໍ່ໂທບອກເພິ່ນນຳ. ບອກແນວນີ້ ເຮົາກໍບໍ່ແມ່ນຊິວ່າ ບໍ່ແລ້ວ ເອົາແລ້ວກໍຈະເປັນ ບໍ່ໄດ້ມີໂທບອກກໍໄດ້ເນາະ. ເອີ ຂອງເຮົາບໍ່ໄດ້ວ່າ ກັບຊາວຊັນນີ້ເວົ້າກັນ ເນາະ ຫໍ່ໝົກຄັກແນ່ ຈົບເຈື່ອອີ່ຫຼີນະ ເວົ້າ ໂດຍ ບໍ່ພຽງແຕ່ວ່າເວົ້າຫຍອກເວົ້າຫົວກັນຊື່ໆໄປ ຄັນວ່າມີອາມັດສັນຍາກັນໂຍ ຄັນເອົາໄປວ່ານີ້ກໍເບື້ອງໜຶ່ງກໍມີຄວາມຜິດເຂົາໄດ໋ ອັນນີ້ເຮົາຄິດວ່າບໍ່ມີຄວາມຜິດຫຍັງ ແປວ່າເຮົາກໍເວົ້າຫຍອກເນາະ ເຮົາເວົ້າຫຍອກຫົວມ່ວນກັນ ຄືກັນກັບເຮົາວ່າຊິໄປຂໍຈັ່ງໃດ ຟັງເບິ່ງກ່ອນລາວ ກັບຊາວນາງນັ້ນ ຊາວນາງກໍຄືກັນ ມີແຕ່ຟັງເນາະ ຟັງເບິ່ງກ່ອນ ອັນນີ້ຄືກັນແລ້ວ ຟັງເບິ່ງກ່ອນ ຂ້ອຍກໍເວົ້ານີ້ ຊາວໜຸ່ມນີ້ລາວກໍຍັງເຫັນ ຟັງເບິ່ງກ່ອນ ຂ້ອຍກໍຊິເອົາເມຍຖ້າ ຂ້ອຍວ່າ ເຈົ້າຕົກລົງມື້ໃດ ຂ້ອຍຈັ່ງຊິປະໄປເອົາເຈົ້າ ເວົ້າຫຍອກກັນໄດ້ນີ້ ລາວກໍມານັ່ງຢູ່ນີ້ ຂ້ອຍກໍນັ່ງຢູ່ນີ້ເນາະ ເວົ້າຫຍອກກັນເນາະພໍ່ໃຫຍ່ ເວົ້າຫຍອກກັນ ສາວນາງຮູ້ແລ້ວບໍ່ເຈົ້າເອົາເມຍນີ້ ໃຜ ສາວນາງນະ ຮູ້ແລ້ວ ຮູ້ແລ້ວບໍ່ ຮູ້ແລ້ວ ອັນນັ້ນແຫຼະ ບ່າວອັນໜອມວ່າ ຊາວນາງຊິຕົບເອິກຕາຍ ຕົບກໍຕົບແລ້ວ ຂ້ອຍກໍໄດ້ສັນຍາເນາະກັບຊາວນາງ ຊາວນາງກໍນັ່ງຢູ່ນີ້ເນາະ ສາວນາງກໍນັ່ງຢູ່ເນາະ ນັ່ງຢູ່ໃນນີ້ ເຈົ້າກໍເຫັນແລ້ວວ່າ ຂ້ອຍວ່າແນວໃດນາງ ຕົກລົງແລ້ວຂ້ອຍຊິໄປຂໍ ຟັງເບິ່ງກ່ອນລາວວ່າ ມີແຕ່ຟັງເນາະ ມີແຕ່ຟັງຢ່າງດຽວ ຈັກບໍ່ໄດ້ແມ່ນບໍ່ ນຳນັ້ນ ຊາວຊັນກໍວ່າຟັງເບິ່ງກ່ອນ ຂ້ອຍນະບໍ່ຟັງ ຂອງຂ້ອຍຢາກໄດ້ ຂ້ອຍມັນຂາດຄົນໃຊ້ທີ່ໃຫ້ຄົນຈຳເນາະ ຢູ່ໃນຄອບຄົວຂ້ອຍ ໜຶ້ງເຂົ້າຕັກເຮັດກິນເອງ ເຈົ້າຊິໄດ້ຊັ້ນ ກໍພໍຟັງຢູ່ ໂຕພັດມີຢູ່ນັ້ນລູກ ຄືຊາວນາງກັບພໍ່ແມ່ ຊາວຊັນກໍລູກເຕັມເຮືອນເຕັມຊານ ມັນກໍພໍຟັງນຳກັນເນາະ ເຈົ້າບັດຢູ່ຜູ້ດຽວນັ້ນ ບໍ່ພໍຟັງນຳໃຜໄດ້ຕົວນີ້ເນາະ ມັນຊິຟັງໃຜໄດ້ ມີແຕ່ເຮົາລູກດຽວ ມີລະ ມີແລ້ວເອົາໂລດແຫຼະ ຄືກັນກັບອັນລາວ ຂ້ອຍໄປເອົາລາວນີ້ ລາວວ່າລູກເຈົ້າຊິບໍ່ວ່າແນວບໍ່ ເອົາ ໂອ້ຍວ່າ ຊິເວົ້າແນວໃດ ໂທ ໄປໂທຖາມ ເວົ້າເບິ່ງດູວ່າ ຖາມກັບລູກຂ້ອຍຜູ້ນັ້ນນະ ໂດຍ ເອົ້າ ຂ້ອຍໃຫ້ພໍ່ຂ້ອຍເອົາເມຍ ຊິເວົ້າໄປຫຍັງ ໂອ້ ແຕ່ວ່າລູກເຕົ້ານີ້ບໍ່ໄດ້ຫວງຫ້າມຈັກຢ່າງເນາະ ບໍ່ມີແລ້ວ ມີແຕ່ໃຫ້ເອົາ ມີແຕ່ໃຫ້ເອົາແຫຼະລູກເຕົ້າ ເຂົາບໍ່ຢາກໃຫ້ຢູ່ຜູ້ດຽວ ແມ່ນໆໆ ໂອ້ ມີຄົນອັນຢູ່ຄົນເຊົາ ເຮັດຢູ່ເຮັດກິນແມ່ນບໍ່ ຄົນໃຊ້ຄົນສອຍ ຄືນີ້ນີ້ ຄືຊິແລ້ວ ມາສອງມື້ນີ້ ແປນເບິດນະເຮັດ ງົວຂ້ອຍກໍບໍ່ໄດ້ນັ້ນ ງົວຕົງໆມາ ລາວໄລ່ເຂົາອັດປະຕູ ອັດປະຕູນັ້ນແຫຼະ ຂ້ອຍຍັງຢູ່ເທິງພຸ້ນ ເຊົ້ານີ້ນັ້ນ ຂ້ອຍບໍ່ທັນລຸກນີ້ ລາວປັດເບິດແຫຼະ ມາລາວຈູດເບິດແລ້ວ ລາວຈູດ ກອງ ລາວແປນເບິດແລ້ວ ລາວຂຶ້ນນັ້ນໄປເອົາທຽນລາວມາຈູດ ນີ້ແຫຼະ ອັນຄວາມແຕກຕ່າງເນາະ ມັກຫົກນີ້ນະ ເອົາ ຂ້ອຍກໍບໍ່ໄດ້ມັກແລ້ວຫົກ ບໍ່ນອນຂ້ອຍກໍຢູ່ເທິງ ຂ້ອຍບໍ່ໄດ້ນອນນະ ບໍ່ແມ່ນງົວຫວາ ໂອ້ຍ ກໍບໍ່ແມ່ນ ກໍປັດໃຫ້ມັນແປນແດ່ລາວວ່າ ເຈົ້າໂລດວ່າ ຄືວ່າມີແຂກຄົນມາຫາເຈົ້າແຕ່ລະມື້ ເຈົ້າບໍ່ອາຍເຂົາບໍ່ ເອົາອາຍແນວໃດ ຂ້ອຍບໍ່ໄດ້ຕາປັດ ມັນເປັນເດີ່ນວັດ ຂ້ອຍວ່າເດີ່ນວັດ ຍາຄູນະ ໃຜບໍ່ໄດ້ເຮັດຫຍັງ ມື້ໜຶ່ງຢູ່ບ່ອນໜຶ່ງ ມື້ໜຶ່ງຢູ່ບ່ອນໜຶ່ງ ຂ້ອຍກໍຊິວົນນຳທ່ຽວ ແທ້ຄົນປັດຄືກັນ ບໍ່ແມ່ນ ຖ້າເວົ້າໃສ່ລາວຫັ້ນແຫຼະ ຄືກັນບໍ່ຕູ້ ແບບເມຍແຕ່ລະຄົນນະ ມັນກໍບໍ່ຄືແຫຼະ ບໍ່ຄືບໍ່ ໃຈມັນກໍບໍ່ຄືກັນ ໃຜສະດຸໝັ່ນກວ່າກັນນະ ຈັງຫວະແຫຼະ ຄືອັນນີ້ກໍຍັງບໍ່ທັນເຖິງເນາະ ສອງສາມມື້ນີ້ກໍຍັງບໍ່ຮູ້ ແຕ່ກໍບໍ່ເຫັນ ເຫັນຢູ່ເນາະ ເຫັນ ເຫັນຢູ່ນີ້ນະ ແຕ່ບໍ່ຮູ້ວ່າຊິດົນສ່ຳໃດແມ່ນບໍ່ ຄົນດຸໝັ່ນຢາກໄດ້ຢາກມີອີ່ຫຼີກໍແມ່ເຂົາບັກໂລບັກກະດັນພຸ້ນແຫຼະ ໂອ້ ມັນຢູ່ນຳກັນນະ 30 ປີພຸ້ນແຫຼະນັ້ນ ມັນຢາກໄດ້ຢາກມີອີ່ຫຼີ ຄືກັນກັບອັນທີ່ນາຍໂຮມເວົ້າແຫຼະ ຂ້ອຍເຮັດອັນຊ່ຳກັນກັບຂ້ອຍເຮັດໃນເຮືອນຂ້ອຍ ອ້າວ ຍັງຊ່ຳໃດຍັງບໍ່ ຂ້ອຍເອົາເຈົ້າມາເຮືອນແລ້ວ ບໍ່ເຮັດຊ່ຳເຮືອນເຈົ້າກໍຊິເຮັດຊ່ຳໃດຊັ້ນ ຍັງຊິວ່າເຮັດຄືກັນກັບອັນຄົນມາຊ່ອຍນານີ້ ມັນກໍເຕັມທີ່ດອກ ເຮັດອັນຄົນຮັບຈ້າງບໍ່ ຫາເຊົ້າກິນຄ່ຳຢູ່ນຳນະ ອັນນີ້ເວົ້າໃສ່ຂ້ອຍວ່າ ໂອ້ຍ ຂ້ອຍມາຢູ່ນຳເຈົ້ານີ້ ບໍ່ແມ່ນຂ້ອຍຊິເຮັດທຳມະດາ ເຮັດຊ່ຳກັນກັບເຮືອນຂ້ອຍ ໂອ້ ມາຢູ່ນີ້ກໍຊ່ຳເຮືອນເຈົ້າຂອງ ເຖົ້າກໍເອົາໄປແລ້ວ ໜຸ່ມກໍເອົາໄປແລ້ວ ເອົາໄປ ບາດນີ້ຈັ່ງວ່າໝູ່ວ່າຫາເອົາຄົນເຖົ້າອີກ ບໍ່ເອົາດອກເຖົ້ານີ້ ຢ່າມັນ ຄັນໜຸ່ມແລ້ວ ມີຢູ່ບ້ານເພິ່ນກໍເຮັດໄຮ່ເຮັດນາຄືກັນບໍ່? ບໍ່ ບໍ່ໄດ້ເຮັດນາ ບໍ່ມີນາ ບໍ່ມີນາ ເຮັດໄຮ່ເນາະ ເຮັດໄຮ່ ຂອງລູກເຈົ້ານະ ງາມລູກເຈົ້າຊ້ຳ ເຮັດໄຮ່ນະກໍອີງຕາມຜູ້ກວ້າງຜູ້ຮອມ ຜູ້ກວ້າງມັນກໍໄດ້ພໍກຸ້ມຢູ່ກຸ້ມກິນແມ່ນບໍ່? ອັນນີ້ເມຍຂ້ອຍນີ້ບໍ່ໄດ້ເຮັດປີກາຍນີ້ ເພິ່ນນີ້ບັດບໍ່ມີຜູ້ຊາຍຢູ່ເຮືອນ ບໍ່ ບໍ່ມີຜູ້ຊາຍ ເຮັດໄຮ່ກໍຕ້ອງ ແມ່ເຖົ້າກໍບໍ່ມີຜົວ ເມຍກໍບໍ່ມີຜົວ ບັດນີ້ໄປທາງໄຮ່ແມ່ຍິງເຮັດມັນຊ່ຳໃດລະ ຊ່ຳແຮງຜູ້ຍິງເນາະ ເຮັດໄດ້ຢູ່ ແຕ່ກໍ ມັນຕົ້ນນະ ຂາຍໄດ້ຫຼາຍປານໃດ ສອງສາມລ້ານນີ້ ເງິນສອງສາມລ້ານມັນຫຼາຍປານໃດລະ ຊື້ກິນໄດ້ຈັກເດືອນຈັກມື້ ຄືເບິ່ງຂ້ອຍຂຶ້ນໄປອັນ ເອົາເມຍນີ້ເງິນຢູ່ 50 ປາຍລ້ານພຸ້ນໃດ ຍັງເຫຼືອເງິນມາ 3000 ບາດ ເງິນບາດເບິດເທົ່ານັ້ນ ເງິນກີບນີ້ກໍເຊັດ ໄປປ່ຽນວັດນີ້ໃຫ້ແມ່ເຖົ້າ ໃຫ້ຊຸມນັ້ນກໍຫຼອນປານຫຍັງບາດນີ້ ເບິດແລ້ວແມ່ນບໍ່? ເບິດໂຕແລ້ວແມ່ນບໍ່ບາດນີ້? ເບິດໂຕແລ້ວບາດນີ້ ຫາໃໝ່ເນາະ ໂທໃສ່ອັນຫຼານອັນຜູ້ຢູ່ເມືອງໄທຫັ້ນ ແລ້ວມື້ໃດມຶງຊິຝາກມາໃຫ້ກູນະ ຝາກມາເດ້ ບໍ່ໄດ້ເວົ້າແຕ່ວ່າເງິນນັ້ນ ຊິຊື້ກາເຟກິນຍັງບໍ່ມີວ່າ ມັນວ່າມື້ອື່ນ ໝໍນັ້ນ ເພາະວ່າຂ້ອຍນັ້ນສູດເມຍມັນ ສູດຜູ້ສາວນຳມາໃຫ້ມັນໄດ້ແລ້ວ. ໂອ້. ຜູ້ສາວນັ້ນ ຜູ້ຊາຍນັ້ນຄົນບ້ານບາງເຂງນີ້. ໂອ້. ຜູ້ຍິງນັ້ນຄົນບ້ານນັ້ນບໍ່ແກ້ວ. ໂດຍ. ແລ້ວຂ້ອຍສົ່ງເຄື່ອງໄປໃຫ້ມັນ ແລ້ວມັນໃຊ້ ແລ້ວຜູ້ສາວລະມາຫາບາດນີ້. ຂ້ອຍວ່າຂໍແຕ່ໃຫ້ໄດ້ດົມມັນເດີວ່າ ດົມໃສກໍໄດ້ ມັນລຽບຮ້ອຍໂລດວ່າ. ບາດນີ້ມາແລ້ວ ຜູ້ສາວລະເຂົ້າຫ້ອງນ້ຳ ບາດນີ້ມັນກໍຫອບເຂົ້າໄປນຳດົມແກ້ມມັນວ່າ. ບໍ່ເມືອເລີຍ. ບໍ່ ວ່າແຕ່ໄດ້ດົມນະ. ໂອ້ ແກ້ມກັບມື ແຕ່ກີ້ຜູ້ສາວບໍ່ມັກເພິ່ນບໍ່ແຕ່ກີ້ນະ? ຮະ? ແຕ່ກີ້ຜູ້ສາວບໍ່ມັກເພິ່ນ? ບໍ່ມັກ. ໂອ້. ແຕ່ວ່າຜູ້ຫຼານນະມັກຜູ້ສາວຫັ້ນ. ເອີ ໝໍນີ້ເພິ່ນມັກຜູ້ສາວບາດນີ້ນະ. ໂອ້ ທຳງານຄົນລະບ່ອນ. ໂດຍ ໂດຍ. ບາດນີ້ລະ ຂ້ອຍເລີຍສົ່ງເຄື່ອງໄປໃຫ້. ຂໍແຕ່ໃຫ້ມຶງໄດ້ດົມເດີ ດົມມືກໍໄດ້ ດົມແກ້ມກໍໄດ້ເດີວ່າ. ເພິ່ນໄປເພິ່ນດົມຫຍັງເພິ່ນໄປນະ? ດົມແກ້ມບໍ່? ບາດນີ້ມັນກໍດົມ ໄດ້ດົມແຫຼະ. ໂທມາບອກ. ບໍ່ເມືອເລີຍບາດນີ້ເນາະ. ບໍ່ໄດ້ເມືອເລີຍ. ດົມແກ້ມພຸ້ນແຫຼະເນາະ. ດົມແກ້ມເດີ ມັນຢາກເບິ່ງນີ້ກໍຕາມມັນດອກ. ມັນເບິ່ງແລ້ວມັນຮູ້ຈັກຄູ່ເທື່ອ ມັນເຈົ້າມາເຂົາເຈົ້າໂລດ. ຕິດຕາມຢູ່ເດ້ເນາະ. ເອີ ເຂົາຕິດຕາມຢູ່. ຢາກຮູ້. ຄືເຂົາເບິ່ງຕະຫຼອດ. ຄົນຄືນນີ້ແຫຼະ ຫຼາຍ FC ຫຼາຍເລີຍ. ຄືນນີ້ກໍໂທມາແຕ່ອາເມລິກາ. ໂອ້ ຄືວ່າເຫັນວ່າເອົາເມຍແລ້ວຈະບໍ່ຢູ່ ເອົາແລ້ວຫວາ ເອົາແລ້ວ. ມື້ໃດອັນຂໍຕໍ່ແຂນໂທມາບອກເດີ ມາຊ່ວຍເຂົາເດີ. ແຕ່ບໍ່ທັນຮູ້ຈັກວ່າມື້ ຍັງບໍ່ຈັກມື້ຈັກຍາມບັດນີ້. ຮູ້ຈັກ. ບອກປະຕູ ຄືເມຍຜູ້ນີ້ລະກໍເຄີຍຖາມແລ້ວບໍ່ ເລື່ອງລາວມັກແບບນິໄສໃຈຄໍ ຫຼືວ່າມັກປະຕູມີເງິນບໍ່ ຫຼືແບບໃດ ເມຍຜູ້ນີ້ ເຄີຍຖາມລາວຢູ່ບໍ່? ບໍ່ແຫຼະ ຂ້ອຍເວົ້າຈັ່ງຊີ້ແຫຼະ ຂ້ອຍເວົ້າຊື່ ແຕ່ລະຄົນເອົາຂ້ອຍ ບໍ່ແມ່ນວ່າມັກຂ້ອຍ ມັກເງິນພຸ້ນ. ມັກເງິນ. ມັກເງິນ ຄືຄົນເຖົ້າທີ່ວ່າເມືອກີ້ນີ້ກໍມັກເງິນ ຂອງມັນເບິ່ງຢູ່ໃນຄລິບ ເບິ່ງເງິນເບິ່ງຫຍັງເຂົາຈ່າຍ. ເຫັນເງິນເນາະ ເຫັນເງິນປະຕູ. ເຫັນເງິນແລ້ວ ບາດນີ້ມາແລ້ວ ເມືອແລ້ວເວົ້າຫຼາຍຢ່າງນະ ເມືອເວົ້າໃສ່ຂ້ອຍ ເວົ້າໃສ່ຄົນອື່ນດອກ. ໂດຍ ແຕ່ວ່າເງິນຄຳລາວກໍບໍ່ໃຫ້ຖືວ່າຫຍັງ ຄັນວ່າໄປຫັ້ນໄປນີ້ ໄປຕະຫຼາດລາວໃຫ້ຢູ່ ຂ້ອຍລະບໍ່ເຊື່ອ ບໍ່ເຊື່ອເມຍແຕ່ລະຄົນນັ້ນຜ່ານມານະ. ໂອ້ ຈັບເປັນຮ້ອຍລ້ານພັນລ້ານກໍໄດ້ເງິນແລ້ວປົບໂລດບັດນີ້. ຄືກັນກັບນີ້ ອັນຄຳພຸ້ນລະບາດແມ່ນບໍ່ ເອົາເມືອນີ້ 3 ບາດ. ໂອ້. ເມືອຖາມພໍ່ແມ່ກໍບໍ່ຈັກ ບໍ່ຈັກບ່ອນເຂົາຢູ່. ຄັນເງິນອັນທີ່ວ່າອັນຄ່າແກ້ວຊຸນຢອງ ສົ່ງຂ້ອຍ ມັນຄ່າ ມັນເງິນນະມັນເຫຼືອແລ້ວນະ. ເຫຼືອອັນເງິນຂ້ອຍນະ. ໂດຍ ສົ່ງຂ້ອຍມາ 20 ລ້ານ 20 ລ້ານກີບ. ໂດຍ. ຄຳ 3 ບາດຫຼາຍປານໃດເຈົ້າວ່າ? ແມ່ນໆ. ເອີ ເຂົາເອົາໄປນະ ຫັ້ນ. ໂອ້ ບັດເງິນນັ້ນກີບອີກ ເງິນນັ້ນອັນນີ້ອີກກໍເປັນ 50-60 ລ້ານ. ໂດຍ. ຢູ່ໃນກະແຕັບມັນຫັ້ນ ເອົາໄປເລີຍ. ບັດຜູ້ມາສາມມື້ ບັດຈັກຖືເງິນຂ້ອຍ ໂທ້. ມັນກໍບໍ່ເປັນແລ້ວ ຂ້ອຍວ່າບໍ່ໃຫ້ ບໍ່ໃຫ້ຊ້ຳ ຄັນຢາກຖືແລ້ວຂ້ອຍເອົາໃຫ້. ໂດຍ. ຄືທີ່ຜ່ານມາໄດ້ເງິນແລ້ວ ເອົາແລ້ວ ເອົາເງິນແລ້ວປົບ. ມັນຫ້ວຍ. ບັດໄປຖາມພໍ່ແມ່ກໍບໍ່ຈັກ ບໍ່ເຫັນຊ້ຳ ຊ້ຳບໍ່ພໍ ຢາກເອົາໂທດກັບຂ້ອຍ ຖ້າລູກຂ້ອຍບໍ່ເຫັນນີ້. ເອີ. ມີເລື່ອງກັບເຈົ້າ ຂ້ອຍວ່າຫັ້ນເດ້. ລູກໂຕອັນໜີເນາະ. ຄືກັນກັບບ້ານກັນ ລູກເມືອຮອດແລ້ວກໍຊິໂທວ່າ ໂອ້ຍ ລູກເມຍເຈົ້ານະມາຮອດແລ້ວເດີ ຄັນວ່າເຈົ້າຂຶ້ນຮອດເຈົ້າເຖິງກໍມາເວົ້າກັນ ຈັ່ງຊັ້ນຈັ່ງຊີ້ ກໍເວົ້າກັນເນາະ. ອັນນີ້ບໍ່ເຊີຍຢູ່ ບັດຂ້ອຍເວົ້າຄືນ ບັດ ອ້າວ ເມຍໂຕປະແລ້ວກໍເວົ້າຄືນມາ ບໍ່ແມ່ນຂ້ອຍເວົ້າ ຄືກັນກັບຂ້ອຍເວົ້າໃນຄລິບວັນນີ້ເນາະ. ໂດຍ. ໂດຍ. ຂ້ອຍວ່າຖ້າວ່າລູກເມຍນັ້ນຂາດເຂີນເງິນໃຊ້ເງິນສອຍນັ້ນ ແລະເອົາອັນເລກບັນຊີນັ້ນໂທມາບອກຂ້ອຍ ຂ້ອຍກໍຊິສົ່ງໃຫ້ເມຍຢູ່ຈັກ 2-3 ລ້ານພໍໄດ້ໃຊ້. ໂດຍ. ມິດເຊີຍມ້ອຍໂທມາ ຂ້ອຍກໍເຫັນເບີນີ້ນະ ໃນໂທລະສັບຂ້ອຍນີ້ເປັນ 50. ໂດຍ. ອັນໂທມານະ ຂ້ອຍກໍບໍ່ຮັບ ຂ້ອຍຂີ້ດຽດ ເພາະວ່າໂທໄປມື້ນັ້ນນະ ຈັກຊິແມ່ນຜົວ ກໍຈັກຊິແມ່ນອ້າຍນ້ອງ. ໂດຍ. ເວົ້າອັນຄວາມລະເທິງນີ້ແຫຼະ. ໂດຍ. ເມຍກໍໂຕປະແຫຼະ ກໍຍັງມີຄວາມຫ່ວງຢູ່. ເອົ້າ ບໍ່ຫ່ວງນະ ບໍ່ແມ່ນຂ້ອຍຫ່ວງ ຂ້ອຍຢາກຝາກເງິນມາໃຫ້ ໄປວ່າຂ້ອຍຫ່ວງ. ໂອ້ຍ ຂ້ອຍເວົ້າໃສ່ ສຳປະປີ ຂ້ອຍເວົ້າ ຂ້ອຍກໍບອກອອກໂລດອັນນີ້ມັນນະ. ໂດຍ. ໄດ້ຫົວມັນຫຍັງ ມັນຢາກເອົາ ເອົາໂລດວ່າ ຖືກວ່າອ້າຍມັນກໍມັນເອົາໂລດ. ທຳອິດນັ້ນໂທມາ ມັນ ໂດຍ ອັນນັ້ນຂໍ້ຄວາມມາໃສ່ຂ້ອຍນະ. ໂດຍ. ເມຍເຈົ້ານະຂ້ອຍເອົາເລີຍ. ໂອ້ຍ ສາທຸວ່າ ໂຕເອົາ ເອົາໂລດວ່າ ເອົາຮອດແມ່ມັນກໍເອົາເລີຍ. ຂ້ອຍເວົ້າແນວນີ້ແຫຼະ. ໂດຍ ໂດຍ. ເຮົາປະແລ້ວວ່າ ເນາະ ມາແລ້ວມັນມີຄວາມເວົ້າໄດ້ໝໍນັ້ນແລ້ວເວົ້າ ຂ້ອຍກໍບອກ ໃຫ້ເບົາແຫຼບອກໃຫ້ຊະມື້ນະ. ໂອ້ ເຫັນບໍ່ ຄືຂີ້ດຽດ. ໂດຍ. ເມຍ 17 ຄົນນີ້ຂໍທຸກຄົນແມ່ນບໍ່ຕຸ? ຂໍ ຄູ່ຄົນ ແຕ່ງຄູ່ຄົນ ແຕ່ງທຸກຄົນ. ບໍ່ໄດ້ແຕ່ງຜູ້ໜຶ່ງ. ບໍ່. ບ້ານໃດບໍ່ແຕ່ງ? ເສຍເງິນຫຼາຍເດ້ ເສຍເງິນ 10 ປາຍລ້ານໄປແລ້ວ ອີອັນນີ້ຢູ່ ອີໂລດຢູ່ເຊຕະມ່ວງ ອັນຢູ່ເຊຕະມ່ວງ ຫຼືບ້ານນາຖົມ. ມັນມາໄດ້ຫວ່າງເດືອນນີ້ແຫຼະ ມາ ມັນໃຫ້ເມືອຂໍນຳເອື້ອຍມັນຢູ່ບໍ່ແກ້ວນີ້. ໂດຍ ຍັງບໍ່ໄດ້ຂໍປານນີ້ ໃຊ້ໄປ ໃຊ້ມັນກະ ມັນ ອ້ອແອ້ຢູ່ເລີຍປະຫົວມັນ. ເລີຍບໍ່ໄດ້ແຕ່ງຜູ້ນັ້ນແຫຼະ ກາຍຫັ້ນເບິດໂລດ ບໍ່ໄດ້ມີຜູ້ໄປແຕ່ງ. ໂດຍ. ສາວອັນຈອນນີ້ບ້ານແມດນີ້ ເອົາພະພານ ພະພານແຕ່ກີ້ ພະພານທອງຫັ້ນນະ ຂອງຄົນໂບລານນັ້ນ. ໂດຍ. ວ່າຊິໄປແຕ່ງພາຂວັນນີ້ ເອົາໄປເລີຍ ແຮງຄັກວ່ານີ້. ບໍ່. ມູນໃນເຮືອນຈັ່ງໃດ ແຕ່ລະຄົນເນາະ. ເວົ້າເຂົາກໍບໍ່ໃຫ້ ບໍ່ສົ່ງ ບັດນີ້ເຂົາວ່າອັນນີ້ນັ້ນ ຮີດຂ້ອຍ ເຂົາວ່າ. ໂດຍ ໂດຍ ໂດຍ. ເຈົ້າຊິເອົາຫຍັງມາຕາມ ມາອັນແຕ່ງພາຂວັນກໍແມ່ນຂ້ອຍເອົາ ເຂົາວ່າ. ເອົາແລ້ວບັດນີ້ ຂໍອັນກະໂຕກແນວອື່ນໄປປ່ຽນກໍບໍ່ໄດ້. ບໍ່ໄດ້ ເຂົາວ່າ ໂຕນີ້ນະມັນເປັນຂອງກາງ ເຂົາວ່າ. ໂດຍ. ແຕ່ທອງ ໂອ້ຍ ກໍແມ່ນຕິດ ກໍຊິຫວ່າງ 4-5 ໂລພຸ້ນ ອັນພະພານມັນໜັກນະ. ປາດໂທ້. ແຕ່ກີ້ນັ້ນ ຂອງອັນເພິ່ນຮ້ອງພະພານ ບໍ່. ໂດຍ. ກັນຄືນີ້ເຮົາຮ້ອງກະໂຕກ ແມ່ນຮ້ອງທາດແມ່ນບໍ່? ອັນນະພະພານ. ໂດຍ. ຂ້ອຍບວດຢູ່ໃນວັດນີ້ ມັນຖືກກອງບຸນແຫຼະ ມັນຖືກກະໂຕກກອງບຸນຫັ້ນນະ. ແຕ່ກີ້ນັ້ນ ຊິວ່າເອົາເຮົາພຽງ ຮອດແຕ່ກີ້ນັ້ນ ຮອດ ຄືເບິ່ງຂ້ອຍບວດນີ້ ມື້ອັນຜູກແຂນຂ້ອຍນະ ບາສີນັ້ນ. ໂດຍ. ຍາຄູແລ້ວເພິ່ນຮ້ອງບາສີເນາະ. ໂດຍ. ເຂົາເອົາເງິນຫ້າງນີ້ ເຮັດຄືເຂົ້າຕົ້ມນີ້ນະ ໃສ່ພາຂວັນຂ້ອຍ. ໂອ້. ໂອ້ຍ ເວົ້າອັນນັ້ນ ຍັງຢູ່ຫ້າງໜຶ່ງຫັ້ນ ຢູ່ໃນເຮືອນ. ເອົາພຽງແຕ່ມູນຂ້ອຍບວດນັ້ນ. ໂດຍ. ໂດຍ. ຍັງຫ້າງໜຶ່ງຢູ່ໃນເຮືອນ. ໂດຍ. ຫ້ອຍນ້ຳພົກນັ້ນ ອັນຈານຫຼົງເອົາໃຫ້ ລາວຊິສິກ ລາວ ຍາພໍ່ຫຼົງນັ້ນ ລາວຊິສິກ ລາວເລີຍເອົາແມ່ນ ລາວວ່າ ຍາຄູ. ໂດຍ. ຂ້ານ້ອຍອັນຊິຂາຍ ລາວຫຼາຍປານໃດ 2000 ລາວ 2000 ກີບນີ້ໄດ້ຊື້ເອົາ. ບໍ່. ແຕ່ກີ້ບໍ່? ແຕ່ກີ້ເງິນ ແຕ່ກີ້ພຸ້ນແລ້ວ 2000 ກີບ. ບໍ່ ເລື່ອງເງິນກີບແຕ່ກີ້ເນາະ ມັນກໍແພງນະ 2000 ກໍໄດ້. ພໍໄດ້ຊື້ ໄປຊື້ຊົງນຸ່ງໃຫ້ລາວອະ. ເອົາໃຫ້ລາວ ໂດຍ 2000 ກີບ ຍັງຢູ່ອັນນັ້ນ ກໍຫ້ອຍນ້ຳຫົກນະ. ໂດຍ ໂດຍ. ຈັ່ງຊັ້ນນະ. ບໍ່ ຕູ້ ຄືເມຍ 16 ຄົນ ຜູ້ແຕ່ງ ຜູ້ບໍ່ແຕ່ງກໍມີນີ້ ສ່ວນຫຼາຍ. ບໍ່ໄດ້ແຕ່ງຜູ້ດຽວ ຈັ່ງວ່າ ບໍ່ແຕ່ງຜູ້ດຽວ. ບໍ່ໄດ້ແຕ່ງຜູ້ດຽວ. ຄົນນັ້ນ ສ່ວນຫຼາຍນີ້ ນາທົມນີ້ ເຂົາປະ ຫຼືວ່າຕູ້ ເຂົາປະຂ້ອຍນັ້ນ ແຕ່ເຂົາປະຂ້ອຍນີ້ ຫົກເຈັດຄົນແຫຼະ. ໂອ້. ສົ່ງຂະດອງຂ້ອຍຄືນນີ້ ຫົກເຈັດຄົນແລ້ວໄດ໋. ແບບເຂົາປະ ແຕ່ເຂົາສົ່ງຂະດອງຄືນເນາະ. ສົ່ງແລ້ວ ບໍ່ສົ່ງແລ້ວ ຄົນຫຼັກນີ້. ເຂົາປະເຮົາເນາະ ເຂົາປະເຮົາ ຄືກັນກັບອີເຮງນີ້ຢູ່ຫ້ວຍລາດນີ້ ນຳໄປເລີຍ ຕາຫຸ່ງນັ້ນເວົ້າຊຸມສີ່ຊຸມຫ້າໃສ່ຂ້ອຍ ບໍ່ແມ່ນນ້ອຍເດ້. ໂດຍ. ຕາຍແລ້ວຕາຫຸ່ງນີ້ນະ. ເຈົ້ານັ້ນຄັນບໍ່ຕີບໍ່ຂ້າບໍ່ຮ້າຍບໍ່ດ່າບໍ່ອັນນັ້ນນັ້ນ ມັນບໍ່ມາດອກຫຼານຂ້ອຍ. ເອົາ ເຈົ້າກໍນຳມາ ມາເວົ້າກັນ. ຄັນບໍ່ຄັກ ຫຼານມັນໂທມາສົ່ງລາວໂລດເດີ ເພິ່ນວ່າຂະດອງນັ້ນ. ຂ້ອຍເມືອຢູ່ບໍ່ໄດ້ດອກນຳລາວນະ. ຄັນຊິເວົ້າຫຼາຍພັດລັກອາຍຕິບັດນີ້ເວົ້າ.